ເອົ້າ ຕອນນີ້ກຳລັງຫາໄມ້ນະ ນີ້ ຫາໄມ້ສະຖານທີ່ຕັ້ງຕູ້ ໄມ້ຕັ້ງຕູ້ ມື້ນີ້ເອົາມາຕູ້ເບດຫຼາຍດອກເນາະ ກໍເລີຍ ພີ່ນ້ອງ ບັດນີ້ເອົາມາຕູ້ເບດຫຼາຍດອກ ກໍເລີຍຫາໄມ້ນີ້ມາຮອງຕູ້. ມື້ນີ້ມາຢູ່ກັບສາລີອີກຄລິບໜຶ່ງພີ່ນ້ອງ ນີ້ສະຖານທີ່ງານແຕ່ງບ້ານກອງຫີນ ພີ່ນ້ອງ ທັກທາຍສະບາຍດີອີກຄັ້ງໜຶ່ງ ຢູ່ທີ່ງານກິນດອງ ຢູ່ທີ່ບ້ານກອງຫີນ ເຂດເມືອງເຊໂປນ ແຂວງສະຫວັນນະເຂດ ໃນຈຸດນີ້ ກັບມາໃນຈຸດນີ້ອີກຄັ້ງໜຶ່ງ. ສາລີເດີນທາງກ່ອນມາກ່ອນ ເຄື່ອງສຽງກຳລັງມານຳຫຼັງ ສະຖານທີ່ໂຕະຕັ່ງ ກໍຜູ້ຄົນກໍເລີ່ມມາຮ່ວມໃນງານຫຼາຍແລ້ວ ເຕັມແລ້ວ. ເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວ ນີ້ກຳລັງເຮັດບ່ອນຕັ້ງຕູ້ ວາງຕູ້ ແຂກຄົນນີ້ຖືວ່າມາຮ່ວມໃນງານນີ້ຫຼາຍແລ້ວ. ເຈົ້າບ່າວນີ້ໜ້າຈະຢູ່ທາງບ້ານນັ້ນ ແກ້ງຫຼວງ ທາງເຂດເມືອງເຊໂປນຄືກັນ ພີ່ນ້ອງເນາະ. ນີ້ສະຖານທີ່ຕັ້ງຕູ້ບັດນີ້ ອັນນີ້ຕູ້ນ້ອຍເພິ່ນມາເປີດ ນີ້ແຫຼະບັດນີ້ ຕິດຕັ້ງແລ້ວບັດນີ້ ດຽວເກັບພາບຫຼາຍຢ່າງໄປນຳພີ່ນ້ອງ. ໃນຊ່ວງທີ່ຖ້າເຄື່ອງສຽງມາ ສາລີເກັບພາບຝັ່ງດ້ານຫຼັງກ່ອນພີ່ນ້ອງ. ໃນເຮືອນນີ້ກໍຄືເຮືອນເຈົ້າພາບຝ່າຍຍິງ ຫຼືວ່າເຮືອນເຈົ້າສາວນະ ຫຼັງນີ້ແຫຼະພີ່ນ້ອງເນາະ ຫຼັງທາງໜ້າໃນວິດີໂອຕອນນີ້ລະພີ່ນ້ອງ. ກຳລັງຢູ່ໃນຂັ້ນຕອນໂອບລົມລະຫວ່າງສອງຝັ່ງສອງຝ່າຍກັນຢູ່. ໃນລະຫວ່າງທີ່ຖ້າເຄື່ອງສຽງມາ ສາລີເກັບພາບສ່ວນດ້ານຫຼັງ ຫຼືວ່າເຮືອນຄົວ ຫຼືວ່າສະຖານທີ່ເຮັດຢູ່ເຮັດກິນ. ໃນຈຸດນີ້ເປັນເຮືອນທີ່ເຈົ້າພາບເພິ່ນກະກຽມ. ໃນຈຸດນີ້ກໍຄືອາຫານ ບໍ່ວ່າຈະເປັນລາບແກງຕ່າງໆ ກຽມໃນງານມື້ແລງຫັ້ນແຫຼະ. ນີ້ສະຖານທີ່ເຮັດຢູ່ເຮັດກິນ ສະຖານທີ່ທຳອາຫານກະກຽມ ເອື້ອຍໆເພິ່ນກໍພາກັນລ້າງຖ້ວຍລ້າງໝໍ້. ນີ້ ຫຼາຍຄູ່ຫຼາຍຄົນອາດຈະເຄີຍເຫັນໃນຈຸດນີ້ ຖືວ່າອີກໜຶ່ງຈຸດບັນຍາກາດງານກິນດອງ. ນີ້ສັງເກດຈາກຈຸດສະຖານທີ່ດັງຟືນດັງໄຟ ເພິ່ນກຽມກັນດັງໄຟໃນແບບນີ້. ສາລີເຊື່ອວ່າຫຼາຍໝູ່ບ້ານທີ່ມີການເຮັດຢູ່ເຮັດກິນໃນແບບນີ້ເກີດຂຶ້ນທຸກຈຸດທຸກບ່ອນທີ່ສາມາດຖ່າຍທຳໄດ້ ເປັນເລື່ອງເປັນລາວ. ໃນຈຸດນີ້ກໍຄືງານກິນດອງພີ່ນ້ອງເນາະ. ຫຼາຍຈຸດຫຼາຍບ່ອນກະກຽມອາຫານ ມື້ແລງກໍໜ້າຈະໄດ້ກິນສັດໃຫຍ່ ບາງທີງົວ ຫຼືວ່າຈະເປັນຄວາຍ ເພິ່ນກະກຽມຫຼາຍຢ່າງໄປນຳ. ນີ້ສະຖານທີ່ທັງໂຕະທັງຕັ່ງກະກະກຽມກັນຢູ່. ຄົນໄດ້ເຕັມແລ້ວ ໜ້າຈະທາງເຂີຍມາແລ້ວ ທາງເຂີຍໜ້າຈະມາແລ້ວຕອນນີ້. ດຽວກະກຽມມື້ແລງ ສະຖານທີ່ຕັ້ງຕູ້ກະແລ້ວແລ້ວພີ່ນ້ອງ ຖ້າຕູ້ມາກ່ອນ. ນີ້ຕູ້ມາແລ້ວ ບັດນີ້ເຄື່ອງສຽງມາແລ້ວ ທີມງານອ້າຍນ້ອງໃນໝູ່ບ້ານເຈົ້າສາວພາກັນຍໍເຕັນບັດນີ້ ຍໍເຕັນໃຫ້ຕູ້ເຂົ້າມາກ່ອນ. ພາກັນຍໍເຕັນກ່ອນ. ລົດກຳລັງເຂົ້າມາ. ມື້ນີ້ນີ້ຖືຕູ້ເບດຫຼາຍ ຫຼາຍໃບຫຼາຍດອກນະພີ່ນ້ອງນະ. ບໍ່ຮູ້ໄຟຊິພໍຫຼືບໍ່ນີ້. ເຕັມລົດເລີຍບັດນີ້ ມາໃນລະບົບເຕັມຊຸດເລີຍ ແຕ່ວ່າ Power Amp ນະຊຸດເກົ່ານັ້ນລະ. ມາເພີ່ມອີກສີ່ດອກ ຈາກຫົກດອກຕູ້ເບດ ເພີ່ມອີກສີ່ດອກແຜ່ນດິນໄຫວ ສອງດອກ ສີ່ດອກເລີຍແຜ່ນດິນໄຫວ. ເອົາລົງບັດນີ້. ພໍແລ້ວບັດນີ້ ພໍແມ່ງພໍດີເລີຍ ພໍດີເລີຍ. ເອົາລົງກ່ອນພີ່ນ້ອງບັດນີ້ ເກັບພາບຫຼາຍສ່ວນໄປນຳ. ເອົາລົງຕູ້ກ່ອນ ສາລີຊິໄດ້ເກັບພາບຫຼາຍສ່ວນ ຫຼາຍບ່ອນ ຫຼາຍຈຸດໄປນຳ ທີ່ກ່ຽວກັບການເອົາລົງເຄື່ອງສຽງ ເບື້ອງຫຼັງການທຳງານທີ່ກ່ຽວກັບເຄື່ອງສຽງໄປນຳ. ໄດ້ແມ່ງ ມື້ນີ້ມາກັນສາມຄົນ ທີມງານ. ໂອ້ ບັດນີ້ອະນຸຍາດເອົາລົງເຄື່ອງສຽງເຄື່ອງໄຟຕ່າງໆກ່ອນພີ່ນ້ອງ ແລ້ວຈັ່ງເກັບພາບຕໍ່ເນື່ອງບັດນີ້ເນາະ. ຢູ່ໃນຂັ້ນຕອນເອົາລົງຢູ່ ຕູ້ສູດແຜ່ນດິນໄຫວ ຫຼາຍງານແລ້ວບໍ່ໄດ້ໃຊ້ງານສູດແຜ່ນດິນໄຫວນີ້. ສາຍໂຈນສາຍໄຫວນີ້ ໂຈນເລີຍນີ້. ຊໍເປິງເລີຍນີ້. ແຜ່ນດິນໄຫວພີ່ນ້ອງ ສີ່ໃບ ດອກ 18 ທັງໝົດ ໂຄງປ້ຳ ໂຄງປ້ຳສາມດອກ ໂຄງລໍ້ດອກໜຶ່ງ ຂອງ JBL ກອບ ໜ້າຈະເປັນໜ່ວຍໃດໜ່ວຍໜຶ່ງ ແຕ່ວ່ານີ້ສອງດອກນີ້ໂຄງປ້ຳທັງໝົດ ສອງດອກນີ້ຈະມີໂຄງລໍ້ດອກໜຶ່ງ ບໍ່ຮູ້ວ່າໜ່ວຍນີ້ຫຼືໜ່ວຍລຸ່ມ ບໍ່ຈື່ແລ້ວ. JBL ລຸ້ນກອບ 1200 ວັດ. ອັນນີ້ກໍເປັນສູດເອັນຮອນທີ່ເຄີຍຣີວິວໃນຄລິບຫຼັງນັ້ນລະ. ອັນນີ້ລົງພາວເວີແອມກ່ອນບັດນີ້ ລົງພາວເວີແອມກ່ອນ. ເອົາ ພີ່ນ້ອງ ບັດນີ້ເກັບພາບຫຼາຍສ່ວນໄປນຳ. ອາແມງກຳລັງສອດສາຍສະລິງ. ບັດນີ້ທາງໜ້າລົງພາວເວີແອມແລ້ວ. ພາວເວີແອມນີ້ຈະເອົາໄວ້ທາງນີ້ເນາະ. ພາວເວີແອມນະ ໄວ້ທາງນີ້. ພາວເວີແອມ ພາວເວີແອມຊຸດເກົ່າ. ໜ່ວຍທີຫົກບາດນີ້ ສຳລັບຕູ້ເອັຟຮອນຢູ່ກາງເລີຍ ຕູ້ເອັຟຮອນຢູ່ກາງພີ່ນ້ອງ. ນີ້ຂຶ້ນໄປໝົດແລ້ວບາດນີ້ ຕູ້ເບສ ນີ້ບາດນີ້ພີ່ນ້ອງ ເອົາ. ຝັ່ງນີ້ແຜ່ນດິນໄຫວ ແລ້ວກໍຝັ່ງນັ້ນກໍແຜ່ນດິນໄຫວ. ນີ້ແຫຼະພີ່ນ້ອງ ໃຫ້ພີ່ນ້ອງໄດ້ເຫັນນຳກັນອີກໜຶ່ງຄລິບ ລົງເຄື່ອງສຽງແບບ ຫົກ ເຈັດ ແປດ ເກົ້າ 10 ໃບ. ເມື່ອກ່ອນກໍບໍ່ເຄີຍລົງ 10 ໃບນະ ອັນນີ້ກໍເອົາຖືວ່າງານແລກເລີຍ ເຕັມຊຸດເລີຍມື້ນີ້ 10 ໃບ ບໍ່ຮູ້ວ່າຊິດັງພໍຫຼືບໍ່ ໄຟບ້ານນີ້ ໂອ້ຍ ກໍຖືວ່າລອງເບິ່ງພີ່ນ້ອງ ບາດນີ້ ເອົາ. ນີ້ພີ່ນ້ອງ ບາດນີ້ຕັ້ງຕູ້ສຽງເບສ ຕູ້ປິດ ກໍຄືຕູ້ແຜ່ນດິນໄຫວນີ້ໄວ້ຂ້າງນັ້ນກັບຂ້າງນີ້. ແຕ່ວ່າສິ່ງທີ່ບໍ່ຄັກເລີຍກໍຄືຕູ້ຮອງນີ້ນະ ຮອງພື້ນນີ້. ເອົາ ບາດນີ້ ລະບົບການຕິດຕັ້ງ ຝັ່ງນີ້ອີກສອງດອກ. ເອົາຂຶ້ນສຽງກາງບາດນີ້ ໜ່ວຍທີສີ່ ໜ່ວຍທີສີ່ ສຽງກາງກໍຊຸດເກົ່າແຫຼະ ດອກ 12 ຫຼາຍເທື່ອແລ້ວ ສະລີຣີວິວສຳລັບສຽງກາງນີ້ ຂຶ້ນໄປແລ້ວບາດນີ້ ໜ່ວຍສຸດທ້າຍເລີຍ ໜ່ວຍທີສີ່ ຍັງແຕ່ແຫຼມ ແລ້ວກໍລະສຳເລັດບາດນີ້. ສະລີຕໍ່ສາຍໄຟນະ ຕໍ່ສາຍໄຟນີ້ຖືວ່າແລ້ວແລ້ວ ຍັງແຕ່ຕໍ່ໃນສາຍຕູ້ ທັງຕູ້ ທັງຫຼັງຕູ້ພຸ້ນແຫຼະ ທາງພຸ້ນ ຕໍ່ດຶງສາຍໄຟຕ່າງໆ. ອັນນີ້ເພິ່ນຂຸດຕົ້ນກ້ວຍ ໜ້າຈະຜ່ອນມື້ແລງ ຜ່ອນອ້ອມຕົ້ນກ້ວຍນີ້ແຫຼະ. ຝັ່ງນີ້ກໍເລີ່ມປະດັບປະດາໜ້າເວທີ ບໍ່ວ່າຈະເປັນໄຟແສງສີຕ່າງໆນະ ມື້ແລງພີ່ນ້ອງ ນີ້ເດ້ ຕົກແຕ່ງປະດັບປະດາ ຖືວ່າເປັນອີກສິ່ງໜຶ່ງທີ່ສວຍງາມສຳລັບໄຟແສງສີ. ຝັ່ງນີ້ກໍຂຸດອັນນີ້ຢູ່ ນີ້ແຫຼະ ຈຸດເວທີມື້ແລງ ຫຼາຍຜູ້ຫຼາຍຄົນກໍໜ້າຈະເຕັມ ມື້ແລງເຂົາຜ່ອນຫຼິ້ນກັນ ສະລີເກັບພາບຈົນຮອດກາງຄືນ ຊ່ວງສຸດທ້າຍທ້າຍສຸດກໍຄືມື້ອື່ນນັ້ນແຫຼະພີ່ນ້ອງ. ເກັບພາບຈົນຮອດຂັ້ນຕອນເຈົ້າສາວເຈົ້າບ່າວ ຜູກຄໍຕໍ່ແຂນມື້ອື່ນ. ມາເບິ່ງທາງຫຼັງກັນກ່ອນ ຕໍ່ຕູ້ ມາເບິ່ງລະບົບຕູ້ນີ້ ຕໍ່ຂວງກັນແບບນີ້ເລີຍບາດນີ້ ເອົ້າ ຂວງກັນແບບນີ້ເລີຍ ຝັ່ງນີ້. ເອົາແມ່ງຕໍ່ສາຍໄຟກ່ອນບາດນີ້. ນີ້ແຫຼະ ສາລີເກັບພາບສ່ວນນີ້ ນ້ອງໆຜູ້ສາວໃນໝູ່ບ້ານກຳລັງຢູ່ໃນການກຽມຕົກແຕ່ງໜ້າເວທີເນາະ ໝາກປົງ ນີ້ແຫຼະ ກຸ່ມຜູ້ສາວໃນໝູ່ບ້ານກອງຫີນ ພີ່ນ້ອງເນາະ ບ້ານກອງຫີນ. ປະດັບປະດາໜ້າເວທີມື້ແລງນະພີ່ນ້ອງເນາະ ຕົກແຕ່ງ ດຽວແຂກຄົນມາເຂົາຫຼິ້ນແບບກາງຄືນນະພີ່ນ້ອງ ໃນຈຸດນີ້ເດີ. ບັນຍາກາດກໍເຢັນໆ ພີ່ນ້ອງເອີຍ ມື້ນີ້ເປັນມື້ເຢັນເດີມື້ນີ້ ແຕ່ລະມື້ນະ ໂອ້ຍ ຮ້ອນຊິຕາຍເນາະ ແຕ່ວ່າມື້ນີ້ບັນຍາກາດຝົນຕົກກໍເລີຍ ກຳລັງຊິຜູກແຂນຕອນກາງຄືນພີ່ນ້ອງ ບາດນີ້ຢູ່ໃນຂັ້ນຕອນຂັນໝາກເບັງ ຂັນໝາກເບັງ ກຳລັງຊິຜູກແຂນເຈົ້າສາວ ແລະ ເຈົ້າບ່າວໃນຈຸດນີ້. ນີ້ແຫຼະພາບບັນຍາກາດຕອນກາງຄືນ ຝົນຕົກພີ່ນ້ອງຕອນນີ້. ຝົນຕົກຕອນນີ້ ກຳລັງຊິຜູກຄໍຕໍ່ແຂນເຈົ້າສາວເຈົ້າບ່າວ ພິທີການຜູກແຂນໃນເວລາໜ້າຈະຢູ່ໃນ 8 ໂມງ 9 ໂມງນັ້ນລະຕອນນີ້. ພາບບັນຍາກາດຕອນກາງຄືນ ຜູ້ຄົນກໍຖືວ່າມາຫຼາຍແລ້ວ. ຝົນຕົກເນາະ ຝັ່ງຕະຫຼາດຕາລີເພິ່ນກໍຂາຍເຄື່ອງຢູ່ຝັ່ງນີ້ນີ້. ວັນນີ້ສະເໜີເດີແຂກຜູ້ກຽດທຸກທ່ານເນາະ ບໍ່ວ່າຈະເປັນທັງຝ່າຍຍິງ ແລະ ຝ່າຍຊາຍ ຮອດເວລາຜູກແຂນແລ້ວບັດນີ້ ເອົາເຊີນທັງແຂກເດີ ທັງສອງຂ້າງສອງຝ່າຍນີ້ ບໍ່ວ່າຈະເປັນທັງເຈົ້າພາບໃຫຍ່ໃຈດີເຮົາເນາະ ພ້ອມດ້ວຍຜູ້ແຕ່ຜູ້ສາວ ລວມທັງການປົກຄອງບ້ານເນາະ. ຈັ່ງໃດຂໍຮຽນເຊີນຜູກແຂນລະຫວ່າງຜູ້ສ້າງຄອບຄົວໃໝ່ພີ່ນ້ອງເອີຍ ເອົາເຊີນ ເຊີນ ເຊີນ. ຜູກແຂນເຈົ້າບ່າວເຈົ້າສາວພີ່ນ້ອງ ຕອນນີ້ໜ້າເວທີ. ຜູ້ແຝງຜູ້ສາວຜູ້ນຳ ທີ່ໄດ້ເຂົ້າຮຽນເຊີນຜູກແຂນລະຫວ່າງເຈົ້າບ່າວເຈົ້າສາວພີ່ນ້ອງເອີຍ ຮອດເວລາແລ້ວພໍດີເນາະ ເວລາກໍ 8 ໂມງຍັງແລ້ວວ່າຊັ້ນ ທີ່ໄດ້ເຂົ້າຮຽນເຊີນເດີ ຜູ້ແຝງຜູ້ສາວກໍໄດ້ ທັງສວນລົງຕາເຮົາເປັນຈັ່ງໃດ? ພາກັນຜູກແຂນບັດນີ້. ເອົາ ຍັບແນ່ ເຊີນເຂົ້າມາເດີ ຜູ້ແຝງຜູ້ສາວເດີ ຜູກແຂນເຈົ້າບ່າວເຈົ້າສາວກ່ອນເນາະ ຕາເນາະ ອັນແລກທີ່ຈະຮອບລະບົບສາມັກຄີພີ່ນ້ອງເອີຍ ທີ່ໄດ້ຂໍຮຽນເຊີນແຂກຜູ້ກຽດທຸກທ່ານ ບໍ່ວ່າຈະເປັນທັງຝ່າຍຍິງ ແລະ ຝ່າຍຊາຍເນາະ ພ້ອມດ້ວຍທັງຜູ້ແຝງຜູ້ສາວພີ່ນ້ອງເອີຍ ທີ່ໄດ້ຂໍຮຽນເຊີນເນາະ. ບ້ານເຮົານະ ຄົນຍິງຄົນຊາຍ ເພາະວ່າຄົນຍິງຄົນຊາຍມາ ວ່າເຮົາຄືມື້ນີ້ ເຮົາແຕ່ວ່າ ບໍ່ໃຫ້ມີວ່າຫຍັງເນາະ. ຕອນນີ້. ສະບາຍດີ. ຂອບໃຈຫຼາຍໆ ບັດນີ້ ນາຍບ້ານເພິ່ນປະກາດລະບຽບບ້ານແລ້ວພີ່ນ້ອງ ເມື່ອກີ້. ເຈົ້າ. ບໍ່ໄດ້ຮອດປານໃດວ່າຊັ້ນ. ຈັດຮອບ ຈັດຮອບ ເຈົ້າສາວເຈົ້າບ່າວຊິໄດ້ອອກຮອດໜ້າເວທີພີ່ນ້ອງ ບັດນີ້ ຕູ້ຄຸມຜ້າບັດໄວ້ ມືດ. ເຊີນເດີ ທັງໝູ່ເຈົ້າບ່າວເຈົ້າສາວເນາະ ເພາະວ່າຝົນຕົກ ຕອນນີ້ຝົນຍັງຕົກຢູ່ພີ່ນ້ອງນີ້. ຜູ້ແສຜູ້ສາວບ້ານກ້ອງຫີນເຮົານີ້ ອອກມາຮອດນຳວົງນຳໝູ່ນຳຄູ່ນີ້ເດີ. ເຈົ້າບ່າວເຈົ້າສາວຫຼົບມາທາງນີ້ແລ້ວນີ້ ຝົນຕົກຢູ່. ເຈົ້າ ກຽມເດີທີມງານເຈົ້າບ່າວເດີ ບາດນີ້ເດີ ບໍ່ວ່າຈະເປັນທີມງານ ຫຼົບຝົນກ່ອນ ໃນຈຸດນີ້ພີ່ນ້ອງ. ເຈົ້າສາວຫຼົບຝົນ ຝົນຕົກບໍ່ແຮງນະ ແຕ່ວ່າມັນອາດຈະປຽກໄດ້. ພາບກໍຊິມືດໆ ທາງຕູ້ຄຸມຜ້າໃບ ຜ້າບັດໄວ້. ເອົາ ເຊີນທາງທີມງານເຈົ້າບ່າວນີ້ ພ້ອມດ້ວຍທີມງານເຈົ້າສາວນີ້ເນາະ ກ່າວມາແດ່. ນີ້ທີມງານເຈົ້າບ່າວບັດນີ້ ອອກພອນດ້ວຍເມັດຝົນທີ່ໂປຣຍປາຍ. ມາແລ້ວບັດນີ້ ໄປຢູ່ສາມທ່ານສີ່ທ່ານພີ່ນ້ອງເອີຍ. ເອົາ ຝົນຕົກ ອົດເອົາກ່ອນວ່າຊັ້ນເນາະ. ເອົາ ຜູ້ແສຜູ້ສາວມາຈັດເປັນລະບຽບເດີ ຜູ້ສາວເດີ. ອອກພອນແລ້ວບັດນີ້. ເຈົ້າສາວເຈົ້າບ່າວນີ້ຕ້ອງຍ່າງກ່ອນວ່າຊັ້ນເນາະ. ໃຫ້ເຈົ້າສາວຍ່າງກ່ອນເດີ. ສ່ວນຜູ້ບ່າວໃຫ້ຢູ່ທາງຫຼັງກ່ອນວ່າຊັ້ນເນາະ. ໃຫ້ຜູ້ສາມຄອບຄົວ ຫຼືວ່າສາມສົມລົດໃໝ່ກ່ອນ. ເອົາ ບັດນີ້ຍາວກັນໄປເລີຍ ຈະໄດ້ຝົນຊິຕົກແຮງວ່າຊັ້ນ. ລໍຜູ້ຊົມເລີດບັດນີ້. ສອງ ສາມ ນີ້ເນາະ ຖືວ່າສະແດງຄວາມຮັກຄວາມແພງກັນເນາະ ເພື່ອເປັນສັກຂີພະຍານນຳກັນ. ເຈົ້າບ່າວກໍດີໃຈ ບັດນີ້ເຈົ້າສາວກໍດີໃຈເດີບັດນີ້ເນາະ. ຮອບ ພຄສ ບັດນີ້ພີ່ນ້ອງ. ແລະກໍທ່ານອາແຍດ ທ່ານອາແຍດ ເຈົ້າໜ້າວ່າຕາມເດີທ່ານອາແຍດເດີ. ຜູ້ສາວມີແຕ່ຜູ້ງາມໆ ພີ່ນ້ອງເອີຍ. ມື້ອື່ນກໍເຂົ້າໄປເບິ່ງລົດຢູທູບພຸ້ນນະ ສາລີບ້ານນານີ້ ໂອ້ຍ ດັງແນ່ນອນ ຜູ້ສາວບ້ານກອງຫີນວ່າຊັ້ນ. ຊິປະກາດໃຫ້ວ່າມີແຕ່ຜູ້ໂສດໆເລີຍ. ວ່າຈັ່ງໃດເນາະ ທັງພໍ່ຕາວັນ ແລະກໍພໍ່ທ່ານອາແຍດເນາະ ແລະກໍພໍ່ຕາຈິວ ແລະກໍພໍ່ຕຸກ ແລະກໍພໍ່ນັນ. ແລ້ວຈັ່ງໃດທັງຍ່າອາຍ ປກສ ປກສ ເຮົານີ້ ອອກມາກົດກາງເວທີແດ່. ຜູ້ສາວອອກພອນ ການຈັກສາເສຍເວລາໄດ້ພີ່ນ້ອງເອີຍເນາະ. ຈອດ ນກອດລັກສາວ. ຍາວໄປ ຍາວໄປ ອາຈານໄປສຸດສາຍເດີ ສາວບ້ານຄຳພີເດີ. ໄປຢູ່ຊັ້ນເນາະ ເພິ່ນວ່າຮອບນີ້ຂໍມາເປັນກຽດວ່າຊັ້ນ ເພິ່ນເປັນແມ່ຮັບ. ມາເບິ່ງທາງຕະຫຼາດຕາລີ ເພິ່ນຂາຍເຄື່ອງຕອນກາງຄືນນີ້ພີ່ນ້ອງ ເພິ່ນຍ້າຍຂາຍເລີຍ ລັກສະນະນີ້ເລີຍ. ນີ້ ເພິ່ນຂາຍໃນຈຸດນີ້ ປ້າ ພີ່ນ້ອງ ຝົນຕົກເດ້ ຝົນຕົກ. ນີ້ມີແຕ່ຂີ້ຕົມ ມີແຕ່ອັນນັ້ນ ນີ້ ເພິ່ນວາງຂາຍໃນຕະຫຼາດນະ ຫຼົບຝົນ. ເອົາໄປ ແລ້ວກໍຜູ້ຍິງ ເອົາ ຈັດກັນ. ພີ່ນ້ອງ ທັກທາຍສະບາຍດີຕອນເຊົ້າເດີພີ່ນ້ອງເດີ. ອັນນີ້ຄືພາບບັນຍາກາດຕອນເຊົ້າ. ສະຫຼີອັບເດດ ສ່ວນນີ້ນີ້ຖືວ່າເປັນສ່ວນທີ່ມີຜູ້ຄົນມາຮ່ວມໃນງານນີ້ຫຼາຍແລ້ວພີ່ນ້ອງ. ຂະຫຍະຂີ້ເຫຍື້ອເຕັມໄປໝົດ ຂໍໂທດຂໍອະໄພນຳພີ່ນ້ອງໃນຄລິບນີ້. ກຳລັງຢູ່ໃນຂັ້ນຕອນກິນເຂົ້າກິນນ້ຳ ກ່ອນຊິສົ່ງເຈົ້າສາວນະ. ຕອນເຊົ້ານີ້ສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ. ເພິ່ນກຳລັງກິນເຂົ້າ ນ້ອງໆ ຫຼາຍຄູ່ຫຼາຍຄົນທີ່ຮ່ວມໃນງານນະ ກິນເຂົ້າແລ້ວກະສົ່ງເຈົ້າສາວໄປທີ່ບ້ານເຈົ້າບ່າວພີ່ນ້ອງ. ຂັ້ນຕອນຕໍ່ໄປນີ້ ພາກັນກິນເຂົ້າ ຜູ້ແຊຜູ້ສາວ ນ້ອງໆ ໃນໝູ່ບ້ານກອງຫີນພີ່ນ້ອງເນາະ. ນີ້ແຫຼະ ໝົດໃນໝູ່ບ້ານກໍຖືວ່າຫຼາຍ ຄົນຫຼາຍຢູ່ພີ່ນ້ອງ. ນີ້ແຫຼະເຮືອນເຈົ້າສາວຫຼັງນີ້ແຫຼະ. ກິນເຂົ້າກິນນ້ຳແລ້ວກໍພາກັນໄປທີ່ບ້ານແກງຫຼວງ ກໍຄືບ້ານເຈົ້າບ່າວພີ່ນ້ອງເນາະ. ດຽວກໍຢູ່ໃນຂັ້ນຕອນພິທີຕ່າງໆ ເຈົ້າສາວເຈົ້າບ່າວນີ້ຜູກແຂນໃນເຮືອນຢູ່ຕອນນີ້. ສະຫຼີບາງທີກໍຂຶ້ນໄປຖ່າຍທຳ ເຄື່ອງສຽງນີ້ມອດໜ້ອຍໜຶ່ງ. ອັນນີ້ຜູ້ສາວກິນເຂົ້າ ອັນນີ້ຜູ້ສາວບ້ານກອງຫີນ ກິນເຂົ້າແລ້ວກໍພາໄປສົ່ງເຈົ້າສາວເນາະ. ແມ່ນແລ້ວ ໄປພອນຢູ່ພຸ້ນ ຢູ່ພຸ້ນກໍມີຕູ້ຄືກັນເດີ ພອນເດີ. ຜູ້ໃດຊິເອົາຜົວ? ປ້າ ຜູ້ສາວບ້ານກອງຫີນ ກິນກະດູກຫຍັງນີ້? ກະດູກ ກິນກະດູກເປັດບໍ່? ປ້າ ຜູ້ສາວກິນພີ່ນ້ອງເອີຍ. ເຂົາຢາກເຕັ້ນກ່ອນ ຈຶ່ງເອົາອອກໄປສົ່ງນາງ. ໂອ້ ຈັດໃຫ້ ເອົາ ຜູ້ສາວເພິ່ນວ່າຢາກເຕັ້ນກ່ອນ ຈະໄປສົ່ງນາງ. ເຕັ້ນກ່ອນມັນ ນີ້ ເຕັ້ນກ່ອນສອງເຕັ້ນວ່າຊັ້ນເນາະ. ທາງໂຕະທາງຕັ່ງກໍກິນເຂົ້າຢູ່ ເຕັ້ນເນາະ. ກິນເຂົ້າກ່ອນ ກິນເຂົ້າກ່ອນ. ທີມງານບັດນີ້ ເອົາ ເອົາລົງເຄື່ອງຂອງນະ ທາງນີ້ກໍຂົນເຄື່ອງຂົນຂອງລົງໄປທີ່ບ້ານຂອງເຈົ້າບ່າວ. ນີ້ ເພິ່ນໜ້າຈະຢູ່ໃນຂັ້ນຕອນກິນເຂົ້າກິນນ້ຳຢູ່ ສຳລັບຂ້າງໃນເຮືອນນີ້ໜ້າຈະ ເອົາ ກິນເຂົ້າໃຫ້ອີ່ມເດີຜູ້ສາວເດີ ແລ້ວເປັນກ່ອນບາດໜຶ່ງເດີ. ອໍ. ຂ້າງໃນເຮືອນເຈົ້າບ່າວກັບເຈົ້າສາວຜູກແຂນໜ້າຈະແລ້ວແລ້ວພີ່ນ້ອງ. ຜູກແຂນນີ້ໜ້າຈະ ຕິດຕາມຜົນງານ. ເອົາ ມື້ອື່ນບໍ່ໃຫ້ກໍໄດ້ ໃຫ້ແຕ່ອີຕາໂຄສົກນີ້ນຳກິນ. ເຈົ້າສາວເຈົ້າບ່າວຢູ່ໃນຂັ້ນຕອນຢູ່ພີ່ນ້ອງ. ດຽວເຈົ້າສາວລົງມາ ສະລີຊິຖ່າຍທຳ ຄັນບໍ່ມີຈອກ ຂັ້ນຕອນຂຶ້ນລົດ ຍົກເລີຍໄດ້ຈັ່ງໃດ. ອັນນີ້ນ້ອງໆກິນເຂົ້າແອມບໍ່ເລີຍ? ອໍ ມັນແຊງ. ໂອ້ຍ ສາວເສື້ອເຫຼືອງ ສາວເສື້ອເຫຼືອງ ເອົາ ຂໍພອນກັນເດີ ສາວເສື້ອເຫຼືອງເດີ. ນີ້ຜູ້ສາວ ບັດນີ້ພາກັນໄປພີ່ນ້ອງ. ກ່ອນ ກ່ອນເດີເຈົ້າເດີ ກ່ອນເຂົາໄປຕາມໂຄສົກກ່ອນ. ຜູ້ສາວບັດນີ້ ເອົ້າ ມື້ຄືນນີ້ຕາມໂຄສົກບໍ່ໄດ້ພອນນຳວ່າຊັ້ນ. ຈັກ ອາຫານທີມງານເຮົາມາຍັງ ຕາມໂຄສົກຊິສອດໃຫ້ວ່າຊັ້ນ. ກະດູກ ໂອ້ ອາຫານບັດນີ້ກິນກະດູກບັດນີ້ ເອົ້າ ມາ ຈອກຕົວໃດກໍໄດ້. ເອົ້າ ມຶງເຮັດນີ້ເມຍກູເຫັນມາແລ້ວ. ກິນເຂົ້າຢູ່ຜູ້ສາວບັດນີ້. ທຳມະຊາດເນາະ. ທາງພຸ້ນກໍຫຼາຍນະ ກິນເຂົ້າຢູ່ແຈນັ້ນພີ່ນ້ອງ. ນີ້ແຫຼະຮີດຄອງປະເພນີງານດອງ ເກີດຂຶ້ນຫຼາຍໆຢ່າງນະ. ສິ່ງທີ່ສະລີອັບເດດນັ້ນກໍຄືສິ່ງທີ່ເກີດຂຶ້ນໃນຈຸດເຮືອນເຈົ້າພາບຝ່າຍຍິງ. ສາລີເຊື່ອວ່າຫຼາຍຄົນກະຈະເຄີຍເຫັນບາງໝູ່ບ້ານ ຮີດຄອງປະເພນີທີ່ແຕກຕ່າງກັນໄປ, ແຕ່ບາງຈຸດບາງບ່ອນສາລີກໍເລົ່າລາຍລະອຽດຕ່າງໆໃຫ້ພີ່ນ້ອງໄດ້ເຂົ້າໃຈຫຼາຍຕໍ່ຫຼາຍຈຸດ. ຖ່າຍເທົ່າທີ່ສາລີຖ່າຍທຳໄດ້ ຢ້ຳຕະຫຼອດເລີຍພີ່ນ້ອງ. ສົນໃຈສາວບາວ ຕິດຕໍ່ໄດ້ເດີ ບ່າວສາລີຕິດຕໍ່ໃຫ້. ບາງຄລິບກໍຖ່າຍທຳຍາກ ກໍເກັບພາບໄດ້ບາງສ່ວນ. ບ່າວສາລີຄົນດັງ. ແລ້ວກໍທາງ FC ມີບາງທ່ານນະ ຄອມເມັນເຂົ້າມາ ໂອ້ຍ ສົນໃຈຜູ້ສາວຝັ່ງລາວ ກໍບໍ່ຮູ້ສາລີຊິຊ່ອຍໄດ້ແນວໃດນີ້ ທັງເຟສທັງເບີ ນ້ອງເພິ່ນກໍ ໂອ້ຍ ຄ່ອນຂ້າງຍາກນະພີ່ນ້ອງ ຂໍເຟສສາວບ້ານນອກບ້ານນານີ້. ບາງຈຸດບາງບ່ອນບໍ່ມີສັນຍານນະ ຄືຈຸດນີ້ນີ້ບໍ່ມີສັນຍານນະ ໂທລະສັບສາລີ. ກໍເຫັນຢູ່ ແຕ່ລະໝູ່ບ້ານນີ້ເຫັນຢູ່ ພາກັນກິນເຂົ້າ ອາຍຸ 13 14 15 ປີນີ້ເຕັມໂຕ ສຳລັບບ້ານນອກຄອກນາພີ່ນ້ອງ. ນີ້ແຫຼະ ພາກັນກິນເຂົ້າບັດນີ້. ເອົາ ທີມງານກິນເຂົ້າກ່ອນ ກິນເຂົ້າ ກິນເຂົ້າ ພວກກິນເຂົ້າກ່ອນນະເມຍ. ກິນເຂົ້າກ່ອນບັດນີ້. ຜູ້ສາວອອກພອນຕອນນີ້ ກ່ອນຊິສົ່ງເຈົ້າສາວ ກ່ອນຊິເມືອບ້ານຂອງເຈົ້າບ່າວກັບໝູ່ເພື່ອນຂອງເຈົ້າສາວພອນກັນກ່ອນ. ເອົາ ຈັດໄປ ຈັດໄປ ເອົາ ຍົກແອວເດີ ຍົກແອວເດີ. ພໍປະຊ່ວຍມາຢຽດ ພໍເຈາະແຕ່ປະແຊມອາຍ ຕະປຽຍນະ ບໍ່ໄປຕະປຽຍ ເພາະວ່າຄຳມີກາງອີເຢາຊ່ວຍແລ້ວປະແນຊິຕໍ່ເຄເອີລົດຈູ ໂອນເຢາປະນຳເຈົ້າພາບແລ້ວປະນຳເຢາ ເລື່ອງຂອງມັນ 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 ເລື່ອງໄປໃນມັນ ເລື່ອງຂອງມັນ ເພິ່ນບໍ່ກ່ຽວ ເຈົ້າພາບປະກາດ ແຕ່ວ່າເບື້ອງຝ່າຍເຄີຍເດີ ສະເລກຍາວເດີ ເລີ່ມຫ້ວຍຈາທັບ ເປັນປະຊາຊົນເຜົ່າ ກ່ອນຈະສົ່ງເຈົ້າສາວ ເບິ່ນມາງລໍກໍກວດມາແລ້ວ ນາຍປ້າເຈີ ແຕ່ກໍໃຫ້ສະເໜີເຈີ ວາງເນາະ ແຕ່ກໍເຈີນະ. ອ້າວ ບັດນີ້ກຸ່ມຜູ້ສາວນີ້ກໍພາກັນໄປ ລົດບົວບໍ່ ແຊະນ້ຳລາຍປາກອໍຕັ້ງວ່າລົດບໍ່ຄັນຄັນ ຊິໂທດໄປກ່ອຍຕື່ນເຮົາປະ ແຕ່ວ່າອະໄລກໍຂັບລົດ ອຳພອນຊະບໍ່? ພອນອີກບໍ່? ໃສ່ລະດີ ພອນບໍ່? ມັນພອນ ມັນພອນ ພອນອີກບໍ່? ມື້ຄືນນີ້ຫັ້ນ ເອົາ ຄັນແອວບໍ່ດີນີ້ ໂອ້ຍ ເຈັບແອວແລ້ວເນາະ. ເອົາ ພອນບັດນີ້ອີກໜຶ່ງຮອບ. ເຈົ້າບ່າວເຈົ້າສາວລົງມາແລ້ວ ພີ່ນ້ອງ ຊິຟ້ອນຮອບປະຖົມມະເລີກ ຕອນເຊົ້າ ເພິ່ນຂໍລຳນ້ອງໄຫວກ່ອນເນາະ ຮອບລຳວົງສາມັກຄີຕອນເຊົ້າ ພີ່ນ້ອງເອີຍ. ພ້ອມດ້ວຍທັງເຖົ້າແກ່ແນວໂຮມ ທັງເຈົ້າໂຂນລູກຕາ ຫຼືວ່າທັງພໍ່ລ່າມ ທັງສອງກຳສອງຝ່າຍ. ເອົາ ເອົາຊັ້ນຊະເດີ ຜູ້ແສຜູ້ສາວກໍໄດ້ເນາະ ໄປເປັນການສັກສາເສຍເວລາເນາະ ໝູ່ເພິ່ນ ອອກມາມ່ວນມາຊື່ນນຳກັນ ນຳໝູ່ນຳຄູ່ວ່າຊັ້ນ ຮອບສຸດທ້າຍ ທ້າຍສຸດແລ້ວເດີບັດນີ້ ໄປແມ່ ໄປແມ່ ທີມງານເອຕາໂຄສົກກໍຕຽມລາພາຈາກຄືກັນວ່າຊັ້ນ. ມາເບິ່ງເຈົ້າສາວເຈົ້າບ່າວ ຍາວກັນໄປເລີຍບັດນີ້ ຈວດໆ ຢ່າເອົາເບຍໃຫ້ລວມກວດປະຕູເດີ ຢ່າເອົາເບຍເດີ. ເອົາໝົດຕາຕ້ອງພໍກັນລະກັນ ບ່າວນ້ອຍສາຍເຊຊິມາລຳຕັ້ງຫຼາຍໃຫ້ຟັງບາດນີ້. ຈົບກັນໄປຢ່າງສວຍງາມ ພີ່ນ້ອງເອີຍ. ເອົາໄປສົ່ງນ້ຳກັນເດີ ເພິ່ນວ່າມັນແດດແລ້ວ ພີ່ນ້ອງເອີຍເນາະ. ເອົາຄ່ອຍໆຂຶ້ນລົດຂຶ້ນລາງເດີ ພີ່ນ້ອງເດີ. ເດັກນ້ອຍບໍ່ໄປເດ້ ເດັກນ້ອຍເດ້ ມັນໄກເດ້ເນາະ. ເອົາແຕ່ຜູ້ໃຫຍ່ໄປກໍໄດ້. ເພາະວ່າລົດຄັນດຽວມັນກໍຊິເຫຼືອ. ໄປແລ້ວ ບັດນີ້ທີມງານເຈົ້າບ່າວເຈົ້າສາວພາກັນໄປແລ້ວ. ກຸ່ມນີ້ບໍ່ໄດ້ໄປພີ່ນ້ອງ ກຸ່ມນີ້ກຳລັງເອົາຂຶ້ນຕູ້ພີ່ນ້ອງ ບັດນີ້ເອົາຂຶ້ນຕູ້ແລ້ວ ຂັ້ນຕອນສຸດທ້າຍນີ້ແຫຼະ ຫຼັງຈາກທີ່ສົ່ງເຈົ້າສາວໄປທີ່ບ້ານເຈົ້າບ່າວ ລາຊະລີບໍ່ໄດ້ຕາມໄປຈົນຮອດບ້ານເຈົ້າບ່າວດອກ ເດີນທາງໄກ ບ້ານແກ້ງຫຼວງ ເຂດຊົນເຜົ່າບຣູເຜົ່າປຣີເທົ່ານັ້ນລະພີ່ນ້ອງເນາະ. ນີ້ເອົາຂຶ້ນຕູ້ ຢູ່ໃນຂັ້ນຕອນສຸດທ້າຍກໍຄື ກູເຄື່ອງສຽງເມືອ ຕູ້ເບສ 10 ໃບ 10 ດອກ ດອກ 18 ທັງໝົດບັດນີ້ ຫຍຸ້ງເລີຍບັດນີ້ ຫຼາຍລະຕູ້ບັດນີ້. ເອົາ ພີ່ນ້ອງ ສາລີເກັບພາບໄດ້ບາງສ່ວນ ເອົາຂຶ້ນເຄື່ອງສຽງກ່ອນ. ລຽບຮ້ອຍ ບັດນີ້ເມືອພີ່ນ້ອງ ລາພາຈາກບ່າວສາລີເຮົາເນາະ ເມືອກ່ອນບັດນີ້. ນີ້ແຫຼະ ເລີກແລ້ວ ນີ້ແຫຼະ ງານເລີກແລ້ວ ປະມານນີ້ລະ. ເດີນທາງກັບເມືອແລ້ວພີ່ນ້ອງ ເລີກແລ້ວບັດນີ້ ນີ້ແຫຼະ. ໄດ້ເຫັນຂັ້ນຕອນ ນີ້ຄືບັນຍາກາດໃນໝູ່ບ້ານພີ່ນ້ອງ ບ້ານກອງຫີນ ກໍຖືອີກໜຶ່ງຄລິບທີ່ສາລີຖ່າຍທຳໃນຈຸດນີ້. ຊິເມືອກ່ອນພີ່ນ້ອງ ບັດນີ້ເອົາປະມານນີ້ ຄລິບນີ້ໄວ້ພົບພໍ້ກັນໃໝ່ໂອກາດໜ້າ ຄລິບໜ້າ. ເລື່ອງລາວທີ່ສາລີຖ່າຍທຳກໍຄືງານກິນດອງໃນຈຸດນີ້ພີ່ນ້ອງເນາະ. ໄວ້ພົບພໍ້ກັນໃໝ່ໂອກາດໜ້າ ມື້ໜ້າ ຍັງຊິມີງານດອງຢູ່ ຍັງອີກໜຶ່ງງານນີ້ລະ. ໃນຊ່ວງນີ້ຖືວ່າເລີ່ມໝົດ ເດືອນ 6 ເດືອນ 5 ເດືອນ 6 ນີ້ເລີ່ມໝົດແລ້ວງານດອງພີ່ນ້ອງເນາະ. ກໍໜ້າຈະຢູ່ໃນດອງທີ່ວ່າຊ່ວງທ້າຍແລ້ວພີ່ນ້ອງເນາະ. ສາລີກໍຖ່າຍທຳຖືວ່າຫຼາຍຕໍ່ຫຼາຍຄລິບມີແຕ່ງານແຕ່ງ ຊ້ຳໆເລີຍ ມັນຖ່າຍຄືກັນນັ້ນແຫຼະພີ່ນ້ອງ. ມັນຫຼີກຫຼີບໍ່ໄດ້ ມັນເປັນສະຖານະການດຽວໆກັນ ຈຸດງານຄ້າຍໆກັນ. ເອົາ ໄວ້ອົກໄວ້ລົມກັນໃໝ່ໂອກາດໜ້າພີ່ນ້ອງ. ຂອບຄຸນຫຼາຍໆ ໄວ້ເຈີກັນໃໝ່ໂອກາດໜ້າ ມື້ໜ້າ. ມື້ນີ້ກໍເອົາປະມານນີ້ກ່ອນຄລິບນີ້.